ການງານຄືກັນ. ບ່າວຄຳຄິດວ່າຈັ່ງໃດ ບ່າວຄຳ? ໂອ້ ກໍຄິດຢ້ານຢູ່ແຫຼະເນາະ ໄປຫັ້ນໄປນີ້ກໍລະແວງແຫຼະເນາະ ນ້ອງຕຸທອງ. ກໍໄປກາງຄ່ຳ ໄປຄ່ຳມາມືດເດ້ ເຮົາມີວຽກໄປຫັ້ນໄປນີ້. ຊື້ເຄື່ອງຊື້ຂອງເນາະ. ເຮົາ ມັນເຄີຍເກີດຂຶ້ນນຳຕົວເອງເດ້ເນາະ ກໍຄິດຢ້ານແດ່ແຫຼະ. ຢູ່ທີ່ເຮືອນຊິແມ່ນບໍ່ເນາະ? ຢູ່ທີ່ເຮືອນຢ່າງດຽວນີ້. ໃນເຮືອນກໍຊິເອົາເຊື້ອນັ້ນເຊື້ອນີ້ ຕ້ອງມີວຽກໄປ ຕະຫຼາດຕະລີເດ້ຕິ. ບໍ່ໄດ້ ບໍ່ໄດ້ ບໍ່ໄດ້. ພີ່ນ້ອງເອີຍເນາະ ທັກທາຍສະບາຍດີອີກ EP ທີ 2 ພີ່ນ້ອງເອີຍເນາະ. ເອົາ EP 2 ຫັ້ນແຫຼະ. ແມ່ນເນາະ. ເອີຍ ນ້ອງຈ້ອຍ ຕ້ອງການຫຍັງອີກບໍ່? ຕ້ອງການຫຍັງອີກ? ຕ້ອງເອົາຊາຍບໍ່? ໄປ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເດີນະ. ເອົາໂລດໄປ ເອົາ ປ່ອຍແລ້ວ. ບໍ່ແດດແທ້ນະ. ພີ່ນ້ອງເອີຍເນາະ. ໃຊ່ ເຈົ້າຂອງເຮືອນເພິ່ນບໍ່ໄດ້ໄປນຳບໍ່? ເຈົ້າຂອງເຮືອນເພິ່ນ ເຮັດຫຍັງກິນ? ໄປຊະພີ່ນ້ອງເອີຍເນາະ. ຮ້ອນແຮງຂະໜາດພີ່ນ້ອງເອີຍເນາະ ເຫື່ອໄຫຼໄຄຍ່ອຍວ່າຊັ້ນ. ເອົາເບິ່ງກ່ອນພີ່ນ້ອງເອີຍ ມາ ມາ ຈາກທີ່ຮູ້ກັນມາເດີພີ່ນ້ອງ FC ເດີເນາະ. ເອົາ ຈະບອກໃຫ້ໄປ. ໂອ້ຍ ພີ່ນ້ອງເອີຍ ແລ້ວໄດ້ນີ້ເນາະ ແລ້ວ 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 ແລ້ວ. ມາແລ້ວ ໃຫ້ນ້ອງວີເຮັດຄົນດຽວບໍ່? ຄ່ອຍໆ ຖ້າເນາະ. ຄ່ອຍໆ ຖ້າ ສຳເລັດແລ້ວນີ້ພີ່ນ້ອງເອີຍເນາະ ສຳເລັດແລ້ວ. ອໍ ໂຕ ຂັ້ນຕອນຕໍ່ໄປກໍຈະເປັນໃນເລື່ອງແຈ້ງບໍ່ຄັບ? ພີ່ໄດ້ຕ້ອງໃຫ້ຂ້ອຍຖາມຂ້າງໃນເດີ. ຕໍ່ໄປກໍໂບກພີ່ນ້ອງເນາະ ໂບກແລ້ວກໍປະຕູເນາະ ປະຕູແດ່. ໂອ້ ງາມເນາະ ບັດນີ້ໄດ້ເທ່ໄດ້ງາມເດີພີ່ນ້ອງເດີ. ແລ້ວພາຍໃນມື້ດຽວເລີຍ. ແລ້ວພາຍໃນມື້ດຽວເລີຍ ຖືວ່າຄັກເດີພີ່ນ້ອງເດີເນາະ. ແຕ່ວ່າຫຍັງກໍໃນເລື່ອງປູນເຮົາເນາະ ປູນເຮົາກໍເບິດແລ້ວພີ່ນ້ອງເອີຍ ເພາະວ່າຊິໄດ້ໄປມຸເຮືອນຂອງທາງນ້ອງຊາຍຫຼ້າເນາະ. ເອົາທາງນັ້ນໃຫ້ມັນແລ້ວກ່ອນ. ແມ່ນ. ເພາະວ່າເຮືອນຂອງທາງນ້ອງຊາຍຫຼ້າກະເຄິ່ງກາງໆ. ໂດຍ. ພໍດີແຫຼະ ພໍດີວ່າເຮົາມຸຢູ່ທາງນັ້ນ. ໂດຍ. ໃຫ້ມັນ ຊິເອົາທາງພຸ້ນແລ້ວກ່ອນ ແລ້ວຄ່ອຍວ່າກັນກ່ອນ. ແມ່ນໆໆ ມັນກໍເປັນຜູ້ຫຼັກຜູ້ໃຫຍ່ເພິ່ນເຮັດ ເພິ່ນຊ່ອຍທ່ານດຽວກັນເລີຍຫັ້ນນະ. ໂດຍ. ເຮົາກໍເລີຍວ່າ ເອົາໂຕນັ້ນໃຫ້ມັນແລ້ວ ມັນທົ່ວເບິດ ຄືຊິພໍເບິດເນາະ ທາງນັ້ນເນາະ. ໂດຍ. ພໍຢູ່ພີ່ນ້ອງເອີຍ ແຕ່ວ່າສ່ວນທາງນ້ອງເສືອທອງນີ້ເລີ່ມຕົ້ນເລີຍ ເລີ່ມຕົ້ນນີ້ມັນຊິມີຊາຍເນາະ. ໂດຍ. ເຈົ້າຕ້ອງຊາຍເນາະ ຊາຍຫຼັງໜຶ່ງ ເພາະວ່າໃນເລື່ອງການໂບກເດ້ ຊາຍ ແລ້ວກໍປູນ. ໂດຍ. ເຫຼັກຫຼາເຮົາບໍ່ໄດ້ເອົາແລ້ວເນາະ. ແມ່ນ. ເຫຼັກຫຼາເຮົາບໍ່ໄດ້ເອົາແລ້ວ ຢູ່ໃນຂັ້ນຕອນໂບກເດ້ ຊາຍແລ້ວກໍປູນ ຢູ່ໃນອັນນ່າຂອງການເຮັດນີ້. ໂດຍ. ຫຼັງຈາກວ່າໂບກແລ້ວປຶບ ກໍຈະເປັນໃນເລື່ອງປະຕຸງປະຕູ ງາມຄັກປານຫຍັງ ປານຫຍັງກໍໄດ້. ໂດຍ. ພຸ້ນແຫຼະ ຕາມທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ເຮົາຈຶ່ງວ່າກັນເນາະ. ໂດຍ. ມາ ມາ ເຂົ້າມາຂ້າງໃນບາດນີ້ ອັບເດດໃຫ້ກັບ FC ເບິ່ງຊົມກ່ອນເດີພີ່ນ້ອງເດີ. ໂອ້ ຄັກແທ້ນີ້ເນາະ ງາມ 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 ໄດ້ແບບເລີຍພີ່ນ້ອງເອີຍ ນີ້ເດ້ ພໍດີງາມນະ ບໍ່ໃຫຍ່ບໍ່ນ້ອຍພີ່ນ້ອງເອີຍ ນີ້ເດ້. ໂອເຄ ຄັກປານໃດ ຈາກໜາເຕີບເດ້ເນາະ ເຮົາເທບໍ່ ປະມານ ປະມານ ໂດຍ ໜາເຕີບເລີຍ ປະມານ 10 ບໍ່ ບໍ່ 10 ເຮົາບໍ່ 10 ເຊັນ ກວ່າຢູ່ເນາະ 5 ບໍ່ ເອົາ ມັນຈັ່ງແຂງໆເດ້ ປີກໄກ່ກໍມາຢູ່ນຳ ມັນເຢັນເດ້ ຈັກໄກ່ຈັກໝາໄດ້ມານອນຢູ່ນີ້ ມັນເຢັນເນາະ. ໂອເຄ ພີ່ນ້ອງເນາະ ງາມເດີພີ່ນ້ອງເດີເນາະ ງາມໆ. ຕັ້ງເປົ້າໄວ້ຫ້ອງໃດບໍ່? ກໍວ່າຊິນອນ ນອນເປັນມື້ແລກ ຢູ່ນີ້ ຫ້ອງນີ້ບໍ່? ໂດຍ. ເພິ່ນວ່າຊິນອນຫ້ອງນີ້ວ່າຊັ້ນພີ່ນ້ອງເອີຍ. ນ້ອງພອຍນອນຫ້ອງໃດ? ຕາມໃຈ ຄົນລະຫ້ອງ ບໍ່ປັນຄົນລະຫ້ອງ ມາແຮງໄດ້ເນາະ ຜົວກັບເມຍເນາະ. ນອນຮ່ວມກັນແລ້ວວ່າຊັ້ນ. ໂດຍ. ແຕ່ວ່າຕາມໃຈເນາະ. ໂດຍ. ຢາກນອນແຍກຫ້ອງກໍເປັນຕາບໍ່ວ່າຊັ້ນພີ່ນ້ອງເອີຍເນາະ. ວ່າເພິ່ນຊິເນາະ ພີ່ນ້ອງເອີຍ ຄືວ່ານອນນຳກັນນີ້ແຫຼະ ຕອບຊິກວ່າເຈົ້າກໍໄດ້ເນາະ. ພີ່ນ້ອງ ງາມໆໆໆ ຖືວ່າຄັກແລ້ວ ເຢັນໆແລ້ວນີ້ເນາະ. ໂດຍ ເຢັນພັດເຂົ້າມາແລ້ວ ພີ່ນ້ອງເອີຍ. ເຈົ້າ ທາງເຈົ້າແມ່ເພິ່ນຄືຊິດີໃຈເນາະ ເພິ່ນເຫັນຢູ່ໃນຂັ້ນຕອນຂອງການນ້ອງໆເຮັດ ນ້ອງຊະລາຖ່າຍຢູ່ນີ້ ບໍ່ໄດ້ເບິ່ງນ້ອງໆເພິ່ນ ເພິ່ນບໍ່ໄດ້ສູ່ຖ່າຍຄລິບປານໃດ. ເຈົ້າແມ່ເພິ່ນໄດ້ເບິ່ງຄລິບບໍ່ຈິດນີ້ນະເນາະ. ໂດຍ ເຈົ້າທີ່ກໍ ເພາະວ່າເພິ່ນກໍຄາວຽກ ເຮັດກັບສອງສາມຄົນ ບໍ່ມີເວລາຈັບກ້ອງແລ້ວ ບໍ່ມີເວລາຈັບກ້ອງເນາະ. ໂດຍ ເພາະວ່າທາງນ້ອງກໍເຮັດບໍ່ໄດ້ນະ. ເຮັດໄປເນາະ ຄ່ອຍເຮັດໄປ ເຮັດໂຕທີ່ເຮົາເຮັດໄດ້ແຫຼະ. ຢູ່ໃນລະດັບ 30-40 ພຸ້ນຈັກນີ້ເນາະ ແມ່ນປະມານນັ້ນແຫຼະ ແມ່ນ 40 ກະສອບພຸ້ນ ຈາກທີ່ບໍ່ຈິດເບິ່ງນີ້ແຫຼະ 40 ກະສອບ. ບາດນີ້ຊາຍຖັງໜຶ່ງເນາະ ນີ້ຄືຈຸດເລີ່ມຕົ້ນ ເລີ່ມຕົ້ນກ່ອນ. ໂອ້ ຄົນໃດກໍຈະວ່າກັນອີກເທື່ອນີ້ເນາະ. ໂດຍ 40 ກະສອບ ມາ ກໍຖືວ່າໂອເຄຢູ່ໄດ໋ ພີ່ນ້ອງເອີຍ. ງາມ ມານັ່ງບໍ່? ເຮົາຍັງຊິລ້າງຢູ່ເດ້. ນີ້ ເນາະ ນັ່ງຢູ່ໃນກໍໄດ້ ມັນຮ້ອນຢູ່ນີ້. ຮ້ອນບໍ່ຢູ່ໃນເນາະ? ເອີ ນີ້ເຊິ່ງນີ້ ລົມເຢັນ. ມັນບໍ່ນັ້ນບໍ່? ມັນບໍ່ເດືອດບໍ່ນີ້? ໂອ້ຍ ພໍດີ. ປູສາດນັ່ງກ່ອນນະ ພີ່ນ້ອງເອີຍເນາະ. ເອົາສາດເວລາເຮັດວຽກແລ້ວກໍປູຢູ່ ປູນັ່ງ ນັ່ງກິນເນາະ. 11 ໂມງ ພີ່ນ້ອງເອີຍເນາະ 11 ໂມງ ຊ່າງຈຽວຍັງບໍ່ມາຢູ່. ໂດຍ ໄປແຕ່ເຊົ້ານີ້ພຸ້ນ ກະວ່າ 7-8 ໂມງນີ້ແຫຼະ. ໂທມາບອກກິນເຂົ້າແລ້ວເພິ່ນກໍໄປ. ໃຜໂທ? ໜ້າຊິເປັນເຈົ້າໜ້າທີ່ເພິ່ນນັ້ນແຫຼະ. ເຈົ້າໜ້າທີ່ບໍ່? ໂດຍ ຍິນຂ່າວນີ້ນ້ອງມີຄວາມຮູ້ສຶກແນວໃດ? ຍິນຂ່າວວ່າຄູ່ກໍລະນີຊິອອກມາ ກັງວົນໃຈແດ່ແຫຼະເນາະ. ໂດຍ ກໍກັງວົນໃຈແຫຼະ. ຈັກມັນຊິຈົບແບບໃດເນາະ. ໂດຍ ຈັກຊິມາແບບໃດແຫຼະ. ວ່າເພິ່ນຍັງບໍ່ຫຼາບອີກຢູ່. ບໍ່ຫຼາບໄດ໋ ບໍ່ຫຼາບ. ນີ້ວ່າຈະເຂົ້າໄປ ຄືວ່າໄດ້ເຕ້ ເຄີຍເຂົ້າໄປໄດ້ເນາະ. ບໍ່ຢ້ານໃດ. ເຂົາວ່າລຸ້ນນ້ອຍສຳຄັນເລີຍ ຖ້າພໍກັນນີ້ ແມ່ນໄດ້ອັນລຸ້ນອ້າຍບໍ່ນີ້ນະ? ໂດຍ ເອົາລູກເອົາເມຍມາເລີຍ. 20 ປາຍ 26 26 27 28 ເລີຍຕິ. ໂດຍ ຄົນໜຶ່ງກໍ 30 ຄົນ 30 ກັນກັບອ້າຍຈອຍ. ກະຖາມວ່າຢ້ານບໍ່ ມັນກະຢ້ານຢູ່ເດ້ພີ່ນ້ອງເອີຍເນາະ. ຖາມວ່າແລ້ວກະແລ້ວໄປ ຄັນວ່າເພິ່ນບໍ່ເຮັດຫຍັງກະຖືວ່າຈົບໄປເນາະ. ໂດຍ ແຕ່ວ່າເຮົາກະຍັງບໍ່ຈັກດອກວ່າມັນຊິ ເປັນຈັ່ງໃດເນາະ ເພິ່ນຊິເຄຍກັນແນວໃດເນາະ. ແມ່ນ ລໍຟັງເບິ່ງພີ່ນ້ອງ. ຖ້າເບິ່ງ ລໍຟັງເບິ່ງ ຍັງບໍ່ຮູ້ດອກຕອນນີ້. ຖ້າຖາມເບິ່ງທາງພໍ່ອີກເທື່ອໜຶ່ງກໍໄດ້. ແຕ່ວ່າໃນກໍລະນີນີ້ຄືຄູ່ກໍລະນີເພິ່ນຊິອອກມາແລ້ວ. ໂດຍ ໄດ້ຍິນແຕ່ເຂົາເວົ້າຊື່ ແລ້ວທາງພໍ່ລົງໄປເບິ່ງກ່ອນ. ໄດ້ຍິນແຕ່ເຂົາເຈົ້າວ່າ ໂດຍ ເຈົ້າຊິອອກມາແທ້ຫຼືບໍ່ ຍັງບໍ່ຮູ້ນະ. ໂອ້ ໄດ້ຍິນແຕ່ຂ່າວໆເຂົາເວົ້າຊື່. ຂ່າວເນາະ. ໂດຍ ເອົາ ພີ່ນ້ອງເບິ່ງໄປຊະເນາະ. ກ່ອນຊິອອກກ່ອນຊິວ່າກະພຸ້ນແຫຼະເນາະ ໃຫ້ມັນເຄຍກັນຖືກຕ້ອງຄັກແນ່ເນາະ. ໂດຍ ມັນຈຶ່ງວ່າກັນພີ່ນ້ອງເອີຍ ນີ້ນະ. ວ່າເພິ່ນຊິເອົາອອກມາ ໜ້າຊິເອົາໄປເຄຍທັງສອງຝ່າຍ. ມັນຕ້ອງແນວນັ້ນໄດ໋ເນາະ. ໂດຍ ຕ້ອງເຄຍກັນໃຫ້ເຂົ້າໃຈເນາະ. ຕົກລົງກັນແລ້ວ ເຈົ້າວ່າແນວນີ້ ຂ້ອຍກໍວ່າຕາມນັ້ນໆນີ້ ຈົບແລ້ວຕໍ່ກັນແບບນີ້ເນາະ. ມັນຈັ່ງປອດໄພທັງສອງກ້ຳສອງຝ່າຍເນາະ. ໂດຍ ແມ່ນຊິວ່າຜູ້ນັ້ນກໍຄິດຢູ່ເດ້ ຜູ້ນັ້ນກໍ ທາງນັ້ນກໍ ໂອ້ ອອກມານີ້ກໍຢ້ານເຂົາເອົາຄືນເດ້ ຄິດແນວນີ້ເນາະ. ໂດຍ ເທື່ອທີ່ອອກມາແລ້ວກໍຢ້ານມາຊ້ຳອີກເດ້ ວ່າຊັ້ນນະ ເອົາຄືນແບບນີ້. ໂດຍ ມັນຕ້ອງໄດ້ຄິດເບິດນັ້ນແຫຼະ ແຕ່ລະຝ່າຍ. ບັດນີ້ກໍເລີຍວ່າ ຄັນວ່າອອກມາອີກນີ້ນະ ຄືຕ້ອງໄດ້ໄປເຄຍກັນທັງສອງກ້ຳສອງຝ່າຍໃຫ້ມັນເຂົ້າໃຈກັນຄັກເນາະ. ໂດຍ ເອົາ ແຕ່ຈົບແລ້ວກໍຈົບໄປຊະເນາະ ຂໍໃຫ້ມັນ ວິດພົ້ນເນາະ. ວິດພົ້ນໄປດ້ວຍດີ ຂໍໃຫ້ມັນພົ້ນໄປດ້ວຍດີ. ໂດຍ ບໍ່ຊິຄືວ່າແຫຼະ ເວົ້າບໍ່ຊ່າງເດ້ ມາຊິກໍຢ້ານຄືກັນເດ້ ພີ່ນ້ອງເອີຍເນາະ. ມາປະຈຳນີ້ທຽບໄປທຽບມາວ່າຊັ້ນຕິ ທຽບໄປທຽບມາ ຄືມາຫາເລື້ອຍແທ້ນີ້ ວ່າຊັ້ນນະ. ຢ້ານຄືກັນໄດ໋ ບໍ່ແມ່ນວ່າຢ້ານແຕ່ນຳນ້ອງປານໃດ ມີແຕ່ວ່າຄຸຍກັນ ຄັກແນ່ເນາະ ເຂົ້າໃຈກັນກັບເຈືອ. ໂດຍ. ຕ່າງຄົນຕ່າງບໍ່ມີເລື່ອງ. ແມ່ນ. ມັນບໍ່ເປັນຈິດບໍ່ກ້າເຂົ້າມາອີກເນາະ ເພິ່ນດີຢູ່ປຸງຢູ່ປ່າແຮງແລ້ວເນາະ. ຄົນບ້ານນີ້ບໍ່? ບ້ານໃກ້ ໆ ໃກ້ ທາງເຮົາເມືອນີ້. ແມ່ນ. ຄິດວ່າຢູ່ທາງພີ້ຊັ້ນເນາະ. ບໍ່ເດ້ ຢູ່ພຸ້ນຊັ້ນເນາະ. ບ້ານໃກ້ໆກັນ. ບ້ານເດືອຜູ້ໜຶ່ງ ແລ້ວກະບ້ານຜູ້ໜຶ່ງ. ແຕ່ບັດນີ້ເນາະ ຄື ເພິ່ນຫຼາຍເນາະ. ໃນເລື່ອງຂອງທາງ ທີ່ໄດ້ຍິນຄ່າວໆບໍ່ນີ້? ໂດຍ. ໄດ້ຍິນຄ່າວໆວ່າ ຄັນວ່າອອກມາແລ້ວຊິຟ້ອງກັບ. ໂດຍ ໄດ້ຍິນຄ່າວໆຊື່. ໄດ້ຍິນທາງ ຍັງບໍ່ໝັ້ນໃຈປານໃດເນາະ. ພໍ່ເພິ່ນເວົ້າເນາະ. ພໍ່ແມ່ເຂົາເວົ້າບໍ່? ໂດຍ. ຖ້າຂ້ອຍຊິຟ້ອງກັບເນາະ. ໂດຍ. ຟ້ອງກັບໃນເລື່ອງແບບວ່າຊິເອົາຄືນ. ແມ່ນ. ແຕ່ວ່າ ເອົາຄືນບັດ ເພິ່ນເວົ້ານະ ມັນບໍ່ແມ່ນຄວາມຈິງ. ໂດຍ. ມັນບໍ່ແມ່ນປືນຈິງເດ້ ວ່າຊັ້ນ ມັນເປັນປືນປອມເນາະ. ແຕ່ວ່າປືນນະເຫັນຢູ່ບໍ່? ກະເຫັນຢູ່. ບໍ່ ຜູ້ທີ່ຕອນເພິ່ນຈັບຫັ້ນນະ. ຍັງບໍ່ຮູ້ເດ້ ເພາະວ່າເພິ່ນເອົາຈັບເດ້. ເຈົ້າໜ້າທີ່ເພິ່ນເອົາໄປເດ້ເນາະ. ເຫັນເຂົາກໍເຂົາກໍເອົາໄປຖິ້ມໄປຫຍັງ ເຂົາໄປເຊື່ອງ ໄປເຊື່ອງແຕ່ເຂົາເດ້ເນາະ. ຈັ່ງວ່າ ຕົວນີ້ຍັງບໍ່ຂໍວ່າຕົວນີ້ເນາະ. ໂດຍ. ມີແຕ່ວ່າຈາກທີ່ເຮົານີ້ ເຮົາຮູ້ຄ່າວໆວ່າ ເຮົາເອົາປືນປອມມາຍິງໃສ່ຊື່ ເອົາໄປຍິງຫຍັງກໍຄຶດເນາະ. ມາຍິງຄູ່ນີ້ແຫຼະ ຍິງສ້າງແກ້ວເນາະ. ຍິງສ້າງແກ້ວ ຍິງຄົນທີ່ໄປນຳຫັ້ນແຫຼະ. ແຕ່ມັນກໍຜິດເລີຍພີ່ນ້ອງເອີຍເນາະ ບໍ່ຄິດວ່າຜິດແຫຼະໄປເນາະ. ຜິດແຫຼະ. ຜິດ ປືນປອມກໍບໍ່ໄດ້ເດ້ ເອົາມາຈີ່ໃສ່ກັນແບບນີ້ນະ ຄົນມັນກຳລັງຕົກໃຈເນາະ. ໂດຍ. ຄົນກຳລັງ ອັນນ່າ ບາດເຈັບສາຫັດເນາະ ມາລັດຍິງກັນຕອນກັບນີ້ ໂອ້ ຂວັນ ຫາຍ ກາຍເປັນຈົກໃນທ້ອງມັນຢູ່. ຈັກຊິເປັນຫຍັງແດ່ເນາະ. ແມ່ນ. ຢູ່ໃນສະຖານະການຕອນນັ້ນ ເຊັດ ຕາຍມື້ນີ້ກໍຄັກ ຕົວຊັ້ນນະ ຄືອັນນີ້ ຫຼິ້ນປືນປອມຢູ່. ໂອ້ ທາງນີ້ມີອີ່ຫຼີກໍຢາກຊິຍົກຍິງອີ່ຫຼີເດ້. ເອົ້າ ອີ່ຫຼີເດ້ເນາະ. ໂດຍ ໄດ້ກໍຂະໝັງເດ້. ຄັນເຮົາບໍ່ຍິງເຂົາ ເຂົາກໍຊິຍິງເຮົາເດ້. ໃຫ້ຕ້ອງໃຫ້ຄິດເຫັນຈຸດນີ້ພ້ອມໄດ໋ ແມ່ນຊິວ່າ ເອົ້າ ຂ້ອຍມີປືນປອມນີ້ ຂ້ອຍຊິຍິງຄູ່ເຈົ້ານີ້ ບາງເທື່ອບາງທີ ວ່າຂໍອະນຸຍາດນຳເຮົາມີບັດນີ້ເນາະ. ສົມເຮົາມີບັດ ເອົາຄືໄດ້ຢ້ານເນາະ. ເອີ ຕ່າງຄົນຕ່າງ ມັນຊິເປັນແນວນັ້ນໄດ໋ເນາະ. ເພິ່ນປືນປອມແຕກຊື່ໆ ມັນເປັນຫຍັງແບບນັ້ນນະ. ສົມມຸດເນາະ. ໂດຍ. ສົມມຸດວ່າເຮົາມີຂອງຈິງເດ້ຊັ້ນ. ຂອງຈິງ ທາງນີ້ຍິງເລີຍແລ້ວ. ແມ່ນ ເຮົາກໍເອົາມາຊະ ເຮົາກໍປ້ອງກັນຕົວ ເຮົາປ້ອງກັນຕົວທີນີ້. ແຕ່ເຮົາກໍບໍ່ໄດ້ຍິງໃຜເດ້ ເຮົາມີໄວ້ປ້ອງກັນຕົວເຮົາໄວ້ຊື່. ປ້ອງກັນຕົວ ແມ່ນຊິໄປເອົາໄປຫາເລື່ອງໄປມົ້ວຊົ່ວ. ສົມມຸດ ເອົາໄວ້ໃຊ້ເວລາຈຳເປັນ. ສົມມຸດຊື່ໆເດີພີ່ນ້ອງເດີເນາະ. ໂຍ ບໍ່ຈິດກໍຜູ້ໜຶ່ງເນາະ ສົມມຸດວ່າບໍ່ຈິດມີເນາະ ຖ້າວ່າມີຄົນມາຈີ້ໃສ່ ມາລັກຈີ້ຫຍັງເນາະ. ໂຍ ບໍ່ຍອມ ຈິດກໍເອົາຄືນແລ້ວ ຍິງກ່ອນແລ້ວເນາະ. ບັດປືນປອມຍິງບັດແຕກ ປືນປອມ. ໂຍ ມີແທ້. ເຮົາຊິຄິດໃນນັ້ນໄດ໋ພີ່ນ້ອງເອີຍເນາະ. ເພາະສະນັ້ນນະ ຢ່າເອົາຂອງປອມໄປຂູ່ຜູ້ໃດ ລະວັງເນາະ. ໂດຍ. ລະວັງໃນອັນຕະລາຍ ອັນຕະລາຍອີ່ຫຼີຕົວນີ້. ແມ່ນຢູ່ ເຮົາເຮັດໃຫ້ເຂົາຕົກໃຈ ບັດເຂົາຕົກໃຈອີ່ຫຼີ ເຂົາເອົາຄືນ ບັດດັບເອງໄດ໋ເນາະ. ດັບເອງກໍມີໄດ໋. ຊີ້ແຫຼະເນາະ ກຳເຮັດແນວມັນບໍ່ດີນະ ມັນມີເລື່ອງໂລດດອກພີ່ນ້ອງເອີຍເນາະ. ໃຄແນ່ແຕ່ວ່າຕ່າງຄົນຕ່າງ ປັດຈຸບັນນີ້ນະເດີເນາະ ໃນຄວາມຄິດຂອງບໍ່ຈິດປັດຈຸບັນນີ້ນະ ຄືວ່າແນ່ ມັນເບິດແລ້ວເນາະ ມັນແຂ່ງກັນ ມັນບໍ່ແມ່ນແຂ່ງກັນ ແຂ່ງເລື່ອງຕີເລື່ອງຂ້າກັນນະ. ກີ້ມີເດ້ແຕ່ກີ້ເນາະ. ມັນແຂ່ງກັນຫາເງິນຫາຄຳພຸ້ນດຽວນີ້ນະເນາະ. ຕົວນີ້ເດີເນາະ ສິ່ງທີ່ສຳຄັນເນາະ ແຂ່ງກັນຫາເງິນຫາຄຳໃຊ້ ຫາລ້ຽງຄອບລ້ຽງຄົວ ໃຫ້ພໍ່ໃຫ້ແມ່. ອັນນີ້ຄືຄົນເຫັນຄົນຊາກໍປາດໂທ້ເນາະ ເອົາລູກລາວ ໂດຍ ຫາເງິນຫາຄຳໃຫ້ພໍ່ໃຫ້ແມ່ ເຮັດເຮືອນເຮັດຊານ. ແມ່ນ. ລ້ຽງຄອບລ້ຽງຄົວ ເກັ່ງອີ່ຫຼີ ຫາເງິນເກັ່ງອີ່ຫຼີ ວ່າຊັ້ນນະພີ່ນ້ອງເນາະ. ຢາກໃຫ້ຄົນຍ້ອງແບບນັ້ນຫຼາຍກວ່າ ວ່າແບບນີ້ແຫຼະ ຄົນເວົ້າໃນທາງທີ່ວ່າແມ່ນຢູ່ ເຈົ້າເກັ່ງໃນເລື່ອງທີ່ມັນຂາດ ແຕ່ວ່າມັນມີຄວາມເສຍຫາຍໃນເລື່ອງເຮັດໃຫ້ຄອບຄົວຕົວເອງເດືອດຮ້ອນໄປຊື່. ໂດຍ. ຖືກນ້ອງກໍແມ່ນ ຖືກເຂົາກໍແມ່ນ. ໂດຍ ເນາະ ຖືກໃຜກໍບໍ່ດີນະ. ຕອນນີ້ກໍສຳລັບໄວລຸ້ນທີ່ກຳລັງຄຶກຄະນອງເນາະ ພີ່ນ້ອງເນາະ. ໂດຍ. ບອກນ້ອງໄວ້ພ້ອມຄືກັນເນາະ. ໂດຍ. ອັນນີ້ກໍບໍ່ແມ່ນວ່າ ແຕ່ງພາຍນັ້ນຢ່າງດຽວ ແຕ່ວ່າ ຄືອ້າຍວ່າແຫຼະ ມັນເບິດຍາມແລ້ວ ເລື່ອງເກັ່ງໃຈກັນ ມີແຕ່ວ່າແຂ່ງກັນຫາເງິນຫາຄຳພຸ້ນ ຕັ້ງຈິດຕັ້ງໃຈຫາເງິນຫາຄຳ ທາງນ້ອງໆເອງກໍຄືວ່າມີຄອບມີຄົວເດ້ເນາະ ລູກເມຍຊິຢູ່ນຳໃຜ ຖືກຈັບຖືກມັດໄປ ຄິດໄປຊັ້ນແຫຼະເນາະ. ໂດຍ. ຕົວນີ້ກໍມີແຕ່ວ່າລໍຟັງເບິ່ງທາງຊ່າງແກ້ວ ໂດຍ. ວ່າຊິຈົບແບບໃດ ຊິເຄລຍແບບໃດ ໂດຍ. ຊິໄປເວົ້າກັນມື້ໃດເນາະ. ແມ່ນ. ຕົວນີ້ແຫຼະ ມາແລ້ວກໍບໍ່ຄ່ອຍຄັກປານໃດເນາະ ບໍ່ຄ່ອຍໄດ້ຍິນຂ່າວດີປານໃດໃນເລື່ອງ ນ້ອງໆເພິ່ນກໍມີ ມັນມີເລື່ອງເນາະ. ໂດຍ. ນ້ອງໆເອງກໍຢ້ານໆຄືກັນ. ບໍ່ຄຳຄິດວ່າຈັ່ງໃດ ບໍ່ຄຳ? ໂອ້ ກໍຄິດຢ້ານຢູ່ແຫຼະເນາະ ໄປຫັ້ນໄປນີ້ກໍລະແວງແຫຼະເນາະ ນ້ອງຕຸທອງ ກໍໄປກາງຄ່ຳ ໄປຄ່ຳມາມືດເດ້ ເຮົາມີວຽກໄປຫັ້ນໄປນີ້ ເວລາໄປນັ້ນໄປນີ້ ຊື້ເຄື່ອງຊື້ຂອງເນາະ. ໂດຍ. ເຮົາ ມັນເຄີຍເກີດຂຶ້ນນຳຕົວເອງເດ້ເນາະ ກໍຄິດຢ້ານແດ່ແຫຼະ. ຢູ່ທີ່ເຮືອນຊິແມ່ນບໍ່ເນາະ ຢູ່ທີ່ເຮືອນຢ່າງດຽວນີ້ ໃນເຮືອນກໍຊິເອົາເຊື້ອນັ້ນເຊື້ອນີ້ ຕ້ອງມີວຽກໄປ ຕະຫຼາດຕະລີເລີຍຕິ. ບໍ່ໄດ້ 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 ໄດ້ແຕ່ວ່າ ມີແຕ່ວ່າ ເອົາ ຂໍໃຫ້ມັນຈົບໄປດ້ວຍດີຄັບ. ລາວໄປແຕ່ເຊົ້າພຸ້ນແມ່ນບໍ່ເນາະ? ໂດຍ. ປະມານບ່າຍພຸ້ນບໍ່ເນາະ? ໂດຍ ໜ້າຊິປະມານພຸ້ນແຫຼະ. ມາ ເພື່ອຊິເວົ້າວຽກ. ລາວມາບໍ່ ຢາກກິນເຂົ້າເດ້ ບໍ່ໄດ້ຊິເວົ້າໃນນີ້ເດ້ເນາະ. ເອົາ ຊັ້ນພີ່ນ້ອງ FC ເບິ່ງຊົມໄປນຳກັນ. ອັນນີ້ຄືຖາມໄຖ່ໃນຄວາມຮູ້ສຶກຂອງທາງນ້ອງເພິ່ນ. ໂດຍ. ຄົນຜູ້ໃຫຍ່ຊ່ວຍກໍດີໃຈເນາະ ດີໃຈນຳ. ໂດຍ. ທາງແມ່ເພິ່ນຟັງເພິ່ນເບິ່ງຢູ່ນີ້ກໍ ໂອ້ ເພິ່ນກໍບໍ່ສະບາຍໃຈຄືກັນເນາະ. ໂດຍ. ເມື່ອເຫັນທາງນ້ອງໆເປັນແນວນີ້ກໍ ເພິ່ນກໍ ໂອ້ ເນາະ ຄວາມເປັນຫ່ວງແດ່ເນາະ ແລ້ວກໍບໍ່ຢາກໃຫ້ມັນເກີດຂຶ້ນອີກເນາະ. ແມ່ນ. ກໍຢາກໃຫ້ມັນມີແຕ່ສິ່ງດີໆຫັ້ນແຫຼະ. ໂດຍ. ເພິ່ນເຮັດເຮືອນເຮັດຊານໃຫ້ກໍຂໍໃຫ້ມັນອົບອຸ່ນ ຊຸ່ມເຢັນເນາະ. ໂດຍ. ເປັນເລື່ອງເປັນລາວ ພະຍາຍາມເນາະ ໃນການເຄລຍກັນໃຫ້ຖືກຕ້ອງປອງດອງກັນເນາະ. ໂດຍ. ມີແຕ່ລໍຟັງໄປພີ່ນ້ອງເອີຍ ວ່າມັນຊິຈົບແບບໃດເນາະ. ໂດຍ. ພັນຊິທັນແບບໃດກໍຈັ່ງວ່າກັນ ແຕ່ວ່າຜູ້ພັນຍັງບໍ່ທັນ. ໂດຍ. ຄົນປິດໜ້າປິດຕາ ບໍ່ເຈີເນາະ. ຢ້ານໄດ້ ໂອ້ ຕົວນີ້ກໍບໍ່ຂໍວ່າພີ່ນ້ອງເນາະ. ໂດຍ. ຕົວນີ້ ໂອ້ ມັນຍັງລອຍນວນຢູ່ເດ້ພີ່ນ້ອງເອີຍ ບໍ່ແມ່ນວ່າທີ່ໃດ ທີ່ເພິ່ນສືບຕໍ່ກັນ ອາດຊິທັນເນາະ ຖາມຜູ້ຍິງຫັ້ນແຫຼະ. ຄັນປິດປາກບໍ່ເວົ້າກໍຈັກຄຳວ່າແລ້ວເນາະ. ເຄັດຖາມຫັ້ນນະ. ຂະໜາດນີ້ຍັງວ່າຊິພ້ອມກັບແຫຼະ. ຍັງກໍບໍ່ວ່າແລ້ວເນາະ. ຜູ້ພັນນັ້ນກໍລຸ້ນອ້າຍກັນບໍ່? ແມ່ນ ມີແຕ່ຜູ້ໃຫຍ່ ໃຫຍ່ ວ່າໄປພີ່ນ້ອງເອີຍ ຕົວນີ້ກໍໄດ້ເນາະ ບໍ່ໄດ້ມາຫານ້ອງໆເພິ່ນແຕ່ເຫິງ ກໍ FC ກໍຄິດກັງວົນນຳຢູ່ແຫຼະເນາະ ບໍ່ຈິດມາຮອບນີ້ຄືມີແຕ່ແນວນີ້ແທ້ ບໍ່ໄດ້ຫາເນາະ. ໂດຍ. ເອົາ ທຳໄມພີ່ນ້ອງເອີຍ ຖາມເພື່ອໄວ້ ແຕ່ວ່າເລື່ອງບໍລິສັດນັ້ນແບບນີ້ກໍຄືເກົ່າເຊັ່ນເຄີຍເນາະ. ຜູ້ໃຫຍ່ເພິ່ນຈັດມາແບບໃດກໍເຮັດໄປຕາມນັ້ນເນາະ. ຜູ້ໃຫຍ່ເພິ່ນໃຫ້ຊ່ວຍແບບໃດ ເພິ່ນສັ່ງໃຫ້ສັ່ງຫຍັງມາແດ່ ກໍຈັດໃຫ້ໄປຕາມທີ່ຜູ້ໃຫຍ່ເພິ່ນບອກ. ໂດຍ. ນີ້ກໍສຳຄັນ. ພຸ້ນແຫຼະ ຮັກນ້ອງດາວຢູ່ເຮືອນບໍ່? ໂດຍ ຢູ່ກັນ. ພຸ້ນແຫຼະ ຊິໄປອັບເດດໃຫ້ກັບ FC ໄດ້ເບິ່ງເນາະ ບໍ່ໄດ້ມາແຕ່ເພິ່ນກໍຊິອັບເດດເບິດທຸກຄົນນີ້ແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມ. ໂດຍ. ອັນນີ້ກໍລໍເບິ່ງຈົນເທົ່າເຮືອນຊານນາແປ້ນຂອງທາງນ້ອງສະຫຼາແລ້ວ ຈຶ່ງມາບຸກພີ້ ຄັນວ່າມີງົບເນາະ. ໂດຍ. ມີງົບຕ້ອງບຸກມາທາງນີ້ ພີ່ນ້ອງເອີຍເນາະ ອັນນີ້ກໍໄດ້. ແມ່ນ. ໂອເຄ ງາມໆເດ້ເນາະ ບໍ່ງາມຢູ່ບໍ່ວະ? ງາມຢູ່. ເບິດເທົ່ານີ້ແຫຼະເນາະ. ເບິດເທົ່ານີ້ແຫຼະເນາະ. ເບິດເທົ່ານີ້ຄວາມງາມ. ໂອເຄໄດ໋ພີ່ນ້ອງເອີຍເນາະ. ອັນນີ້ກໍກຳລັງຊິເຮັດຂອງກິນ. ແມ່ນ. ຄົວເປັດຕິ? ໂດຍ. ໃສ່ໄປເນາະ ໄປພຸ້ນແຫຼະ ເບິ່ງນ້ອງໆເພິ່ນວ່າເປັນຈັ່ງໃດຕໍ່ ເຮົາຄຸຍກັນໃນເລື່ອງຂອງທາງບ້ານຊ່ອງຂອງທາງນ້ອງ ສວຍທອງເພິ່ນ. ແມ່ນ ໄປ ພໍແລ້ວ. ໄປພີ່ນ້ອງເອີຍເນາະ ມີແຕ່ວ່າໂອເຄແລ້ວພີ່ນ້ອງ ບັດນີ້ຈົບຄລິບລາພີ່ລານ້ອງໄປກ່ອນ. ຂອບຄຸນ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ FC ເນາະ ທີ່ເຂົ້າມາກົດຕິດຕາມຮັບຊົມ ແລ້ວກະເຂົ້າມາຄອມເມັນເປັນກຳລັງໃຈໃຫ້ທາງບ່າວຄຳຕະຫຼອດມາພີ່ນ້ອງເອີຍ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີເນາະ ຢ່າຟ້າວລືມກັນວ່າຊັ້ນ. ໂອເຄພີ່ນ້ອງ ຢູ່ດີມີແຮງ ສະບາຍດີ ສະບາຍດີ.